ພໍ່ໃຫຍ່ເບຍຕ້ອງໃຫ້ສອງລ້າງເດີ ມື້ແລງເດີ. ໂອ້ ບໍ່ໄດ້ເດ້ ບໍ່ໄດ້ເດ້ ໄປເອົາກົມໜ້ອຍໜຶ່ງ ບໍ່ກຸ້ມຄ່າເດ້. ສອງລ້າງ ສອງລ້າງ. ເອົ້າ ມາຕາມຫາຜ້ານີ້ ມັນຊິມີເນາະ. ລ້ຽງສົ່ງເນາະ ລ້ຽງສົ່ງເສຍຫວຽດ ຈັດໄປເປັດສອງໂຕ. ກໍນ້ອຍແຫຼະ ຂົ້ວອອກລຽບຮ້ອຍແລ້ວເນາະ ໃຫ້ມັນຫຼາຍ. ມັນຫຼາຍໂພດ ມັນຫຼາຍໂພດກໍແຍກເອົາອອກມາ ມາປີ້ງນຳເດ້ ໄອ້ໂຕວ່າກົກຂາມັນເດ້ ກົກປີ້ງ. ໂອ້ ອັນນີ້ປີ້ງເດີ. ຄືຊິວ່າຫຼາຍແຫຼະ. ໂອ້ ເອົາເລື່ອງກິນໄດ້ຈັດເຕັມໂລດ. ເບິ່ງອຸປະກອນເຮົາເນາະ ເຕັມແມັກ. ເອົາເລືອດມາແລ້ວ ແຕ່ນ້ອງຍິງຢູ່ພຸ້ນ. ເອົ້າ ເນາະ ເກືອບເຕັມໝໍ້ ສອງໂຕເບົາໆ ຈັດໄປ. ຫວານຈຽບເນາະ ເລືອດແປງ. ແລ້ວໄປຊື້ໃຫ້ຢູ່ໃສວະ ໃນຕະຫຼາດນີ້ບໍ? ເອີ. ເນາະ ນີ້ໃຊ່ເນາະ ຕະຫຼາດຕົງປານນີ້ເອງ ບໍ ເບື້ອງ ຫຼັງພຸ້ນ. ໂອ້ ເປັນຄໍເປັດ ຈົນຊິກິນ ບໍ່ ແມ່ນ ບັດວ່າ ບັດຊຸມເຈົ້າໄປຄືວ່າບໍ່ເຫັນ. ເອີ ບັດບໍ່ເຫັນ ເຂົາໄປບໍ່ຖືກຈຸດວ່າຢາ. ເອີ ເຂົາພວກກັນສັດອັນນີ້ເຂົາໄວ້ທາງຫຼັງຕິ ເຂົາໄວ້ທາງຫຼັງ ມີຮອດແບ້. ດຽວໄດ້ກິນໝົດເນາະແລ້ວ. ເອີ ເຮົາ ນັ້ນໃຫ້ເບິ່ງ ຫ້ວຍ ອັນນີ້ນີ້ ປີໃໝ່ຈັດຈະໄປຍັງແບ້ ແບ້ນະ. ແມ່ນວ່າ ມີແຕ່ ມີ ກະແນມວ່າມີຄົນໃຈນຳຫັ້ນນະ. ແບ້ກະແບ້ນະ. ອໍ ເບິ່ງ ໂຕໜຶ່ງເທົ່າໃດວະ ສອງສາມພັນກິນມັນຕິ. ໂອ້ ມັນຊິໄດ້ກິນບໍ່ 2000 ແບ້ ແບ້ 2000. ອ້າວ ມາໜ້ອຍເລີຍແບ້ 2000. ເອີ ມັນໜ້ອຍພໍໄດ້ ຢູ່ບ້ານເຮົາຍັງແພງເນາະ. 4000 5000 ໂລດໂຕໜຶ່ງ. ໄດ້ກິນຢູ່ທີ່ພວກເຮົາກິນກັນ ເຮັດບໍ່ຮອດແບ້ໄດ້ຊັ້ນ. ນີ້ໂຊໂລແບ້ເຂົາຊິຕົກໃຈ. ອັນນັ້ນກ່ອນ ໂອເຄ ເຈົ້າເອົາຊິງໄຄເອົາໄປຈັກສອງສາມຫົວ ແລ້ວກໍປັ່ນໃສ່ກັບຊິງ ປັ່ນໃສ່ກັບກະທຽມ ເອົາມາໃຫ້ກະທຽມ ມັນຈະບໍ່ສາດ ແລ້ວກໍເອົາໄປຈັດການ. ປັ່ນບໍ່? ກະທຽມເຮົາໄວ້ແດ່. ນີ້ໄດ້ມາກວດໃສ່.